ທະຫານຊາຍແດນ ໄດ້ສຸມໃສ່ປົກປັກຮັກສາຄວາມບໍ່ສະຫງົບປອດໄພຕາມຊາຍແດນແມ່ນ້ຳຂອງ ເພື່ອປ້ອງກັນການຂົນສົ່ງຢາເສບຕິດ ແລະ ສິນຄ້າອື່ນໆທີ່ຜິດກົດໝາຍຕາມຊາຍແດນ. ກອງຮ້ອຍທະຫານຊາຍແດນ 242 ທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດໜ້າທີ່ຢ່າງເຂັ້ມງວດ ດ້ວຍການເຄື່ອນໄຫວລາດຕະເວນຕາມຊາຍແດນລະຫວ່າງປະເທດ ເພື່ອປົກປັກຮັກສາຄວາມສະຫງົບປອດໄພຕາມບໍລິເວນຊາຍແດນໃຫ້ຮັບປະກັນ 100 ສ່ວນຮ້ອຍ, ໂດຍສະເພາະຊາຍແດນທາງນ້ຳທີ່ຕິດກັບປະເທດເພື່ອນບ້ານ ໃຫ້ມີຄວາມສະຫງົບໂດຍພື້ນຖານ, ທັງເປັນການສະກັດກັ້ນບັນຫາຢາເສບຕິດ, ປ້ອງກັນຂະບວນການຂົນສົ່ງຄ້າຂາຍຢາເສບຕິດຂ້າມຊາດ ບໍ່ໃຫ້ລ່ວງລ້ຳເຂົ້າມາໃນດິນແດນຂອງປະເທດລາວ ແລະ ທັງບໍ່ໃຫ້ປະເທດເຮົາເປັນທາງຜ່ານຂອງການຂົນສົ່ງຢາເສບຕິດໄປຍັງປະເທດທີສາມອີກດ້ວຍ, ໂດຍສະເພາະໃນຂອບເຂດຄວາມຮັບຜິດຊອບຂອງນະຄອນຫຼວງວຽງຈັນ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ ເພື່ອເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ, ປາສະຈາກບັນຫາຢາເສບຕິດ.